ສະບາຍດີພໍ່ແມ່ພີ່ນ້ອງ ພີ່ນ້ອງປ້ອງປາຍ. ມື້ນີ້ເຮົາມາຊອກໝາກແຕງຢູ່ສວນເນາະ ມື້ນີ້ເນາະ ມາຊອກໝາກແຕງຢູ່ສວນເດີ ຢູ່ສວນເຂົ້າ ສູດອາກາດສົດໆເດີ ພໍ່ແມ່ພີ່ນ້ອງເດີ ມື້ນີ້ເດີ. ຊອກໝາກແຕງສຸກ ຫອມໆ ໝາກແຕງ. ນີ້ ໝາກແຕງ ໝາກແຕງສຸກ. ໝາກແຕງສຸກ ຢູ່ທົ່ງນີ້ກໍແມ່ນໝາກແຕງສຸກ. ມື້ແລງເສັດລອຍໝາກແຕງກິນ ມື້ແລງ. ໄຮ່ເຂົ້າໄຮ່ສາລີ. ເອົາໄໝ? ບໍ່ແມ່ນກົ້ນມັນປູດແລ້ວຫວາຫັ້ນນະ? ມັນເລະແລ້ວເດ້ຫັ້ນນະ. ບໍ່ ແລ້ວທາງນີ້ດີ ເປັນຕາບໍ່ແນ່ ໄປ ໄປ ຟ້າວໄປກິນເບຍນຳເຂົາເດ້ ຟ້າວໄປກິນເບຍຊັ້ນ ບໍ່ມາກໍຢ້ານເມຍອີກຄຽດ. ໝາກຫຍັງ? ໄປເບິ່ງໝາກຫຍັງ? ນີ້ໜ່ວຍ ນີ້ໆໆ ຢູ່ນີ້ໜ່ວຍໜຶ່ງນີ້. ໂອ້ຍ ແລ່ງໂພງແລ້ວ ນີ້ ເຫັນບໍ່? ມັນສຸກໂພດ ໝາກແຕງສຸກໂພດ ມັນສຸກແລ້ວບໍ່ມີຜູ້ໃດມາເອົາໄປກິນ ແລ້ວມັນກໍເລີຍວ່າແຕກ ແລ່ງໂພງ. ຊີ້ແຫຼະ ວັນເສົາ ວັນອາທິດ ຢູ່ໄຮ່ຢູ່ນາຄືເກົ່າ ພີ່ນ້ອງເອີຍ. ເຮົາຄົນບ້ານນອກຄອກນາ ຫາກິນຕາມພູຕາມຫ້ວຍ ຕາມໄຮ່ຕາມສວນ. ຍອດຜັກກູດ ບັກງາມໆ ຍອດຜັກກູດ ຍອດຜັກກູດງອງ. ມັນໄປຖຽງກ່ອນເດີ ເດີ ອີປອກໝາກອັນແຕງສຸກກິນຖ້າເດີ. ອັນນີ້ກໍແມ່ນສວນສາລີ ສວນເຂົ້າໂພດ. ທຳມະຊາດບ້ານຂ້ອຍ ພີ່ນ້ອງເອີຍ. ເຖິງຈະຮ້ອນກໍບໍ່ຄືຢູ່ໃນເມືອງໃດ ພີ່ນ້ອງ. ຢູ່ໃນເມືອງນີ້ຮ້ອນ ຮ້ອນ ຮ້ອນຫຼາຍຢູ່ໃນເມືອງ. ວນໝາກໄມ້ຂ້ອຍກາຍເປັນປ່າສາລີໝົດແລ້ວ. ຈົບຂ່າວພີ່ນ້ອງເອີຍ ຈົບຂ່າວ.